ມື້ລຸນມາແລ້ວໄດ້ສະເດັດເຂົ້າສູ່ເມືອງ ພະອົງເຮົາສະເດັດເຂົ້າໄປໃນເມືອງເກົ່າ ຊົງຮັບຊໍ່ດອກໄມ້ຖວາຍໃຫ້ແກ່ພະອົງ ປະຊາຊົນຜູ້ຮັບຕ້ອນມີຊາວຊາດອາເມລິກາ ຮ່ວມຢູ່ກັບຄົນລາວມາກມາຍຫຼາຍໜ້າ. ໂອ້ ບັດນີ້ເຖິງເວລາມາແລ້ວ ບາສີຖວາຍບາດ ລາດປະເພນີຢ່າງນີ້ມີໄວ້ແຕ່ເດີມ ການບາສີເຮົານັ້ນຄືມີໃຈຮັກຫໍ່ຕໍ່ພະບາດສົມເດັດເຈົ້າມະຫາຊີວິດນັ້ນ ບໍ່ໃຈຫຼຽວແບ່ງສອງ ປະຊາຊົນພີ່ນ້ອງຫວັງເພິ່ງຊີວິດ. ໂອ້ ນໍ ພໍບາລະມີສົມພານແຫ່ງອົງກະສັດເຈົ້າພະອົງເຮົາສະເດັດອ້ອມຊົມເມືອງ ທອດພະເນດສວນຜັກເລາະແມ່ນ້ຳ ດຽວນີ້ຈັ່ງເຫັນ. ໃນພາບນີ້ພະອົງຢູ່ເມືອງປາກຊັນ ໄດ້ເລີກງາມຍາມດີໄປລ່ວງມາເຖິງ ແລະພະອົງລາຊະທານໃຫ້ຫຼຽນຕາຄວາມຊອບ ແກ່ຂ້າລາຊະການແຂວງບໍ່ເລຄັນ ຊາຍແລະຍິງອີກດ້ວຍສະເໝີດາມດັ່ງກັນເດີແມ່. ໃນມື້ນັ້ນສະເດັດຕວດແຖວທະຫານ ລາຈາກເມືອງປາກຊັນລ່ວງຫໍເຫີນຟ້າ ປະຊາຊົນຄອຍຖ້າພະອົງເຮົາລາສັ່ງ ພໍຍົນພະຕີນາງສະເດັດມາຮອດແລ້ວ ພະອົງເຈົ້າລາວລົງ ພ້ອມພຳດ້ວຍເທີພະລາດມະເຫສີ ປະຊາຊົນຊາວເມືອງຢູ່ຄອງຄອຍຕ້ອນ ເປັນຂະບວນລຽນໄວ້ແຄມທາງໄປຕະຫຼອດ ຂະບວນລົດພະທີ່ນັ່ງຮອດແລ້ວ ພະອົງເຈົ້າລາວລົງຊົງຮັບຊໍ່ດອກໄມ້ ເຖົ້າແກ່ແລະນາງສາວ ມະເຫສີກຳສວນມວນພະໄທ ອົງເຈົ້າສະແດງທໍ້ພະໄທ ດ້ວຍກັບຊາວເມືອງທ່າແຂກ ເທິງຊົງຮັບດອກໄມ້ສະເດັດຍ້າຍລ່ວງກາຍ ຄົນທັງຫຼາຍມາເຝົ້າພະອົງເຮົາລົ້ນດັ່ງ.